ພີ່ນ້ອງ ບັນຍາກາດສວຍງາມມາກພີ່ນ້ອງ. ນີ້ໆ ເບິ່ງວິວເຮົາພີ່ນ້ອງ. ໂອ້ ແຕ່ວ່າຄົນຫຼາຍແຮງເນາະ ຖືວ່າເປັນສວນຈະຕຸຈັກທີ່ວ່າຄົນມາຫຼາຍແຮງເນາະ ເພາະວ່າເປັນວັນອາທິດຂອງຫຼາຍໆຄົນເນາະ ຖືວ່າຜູ້ໃດກໍຢາກມາພັກຜ່ອນ ຫຼືວ່າມາທ່ຽວ ພາລູກພາຫຼານມາ ຫຼືວ່າພາແຟນມາ ຫຼືວ່ານັດຜູ້ສາວມາກໍໄດ້ເນາະ. ຖືວ່າອັນນີ້ກໍດອນເດັກຫຼິ້ນເນາະ ຖືວ່າວິວໄດ້ທຸກທີ່ເດີພີ່ນ້ອງ ວິວມັນ. ໂອ້ ບ່າວຕົ້ນຊິເກັບບັນຍາກາດໃຫ້ທຸກມຸມເລີຍເນາະ ວ່າບ່ອນໃດມັນດີ ບ່ອນໃດອັນເປັນຕາຢູ່ເນາະ. ແຕ່ວ່າອັນສ່ວນມາກກໍເປັນຕາຢູ່ໝົດແຫຼະເນາະ ທີ່ວ່າເນາະ ຢູ່ແຈໃດທາງໃດກໍມີແຕ່ຄົນເນາະ ມີແຕ່ຄົນຫຼາຍຂະໜາດເລີຍເນາະ. ນີ້ ຫຍ້າກໍແບບໂຄດຂຽວເລີຍພີ່ນ້ອງເອີຍ. ແຕ່ຢູ່ບ້ານເຮົາບໍ່ວ່າເດ້ ປ່ອຍຄວາຍເຂົາມາກິນໄດ້ເສີຍເດ້ເນາະ. ຫຍ້າມັນງາມແຮງພີ່ນ້ອງ. ຢູ່ບ້ານເຮົານີ້ ໂອ້ ຄິດເຫັນຫຍ້າງາມ ມື້ນີ້ຄິດເຫັນແຕ່ຄວາຍງົວແລ້ວເນາະ ມາປ່ອຍໃຫ້ງົວກິນເນາະ. ແຕ່ຢູ່ບ້ານເພິ່ນສຸດຍອດເລີຍພີ່ນ້ອງເອີຍ ຫຍ້າ ບ່າວຕົ້ນກຳລັງເຄີຍເຫັນນີ້ແຫຼະ ຫຍ້າງາມເນາະ. ນີ້ ເພິ່ນອະນຸລັກໄວ້ຢ່າງດີເນາະ. ເອົ້າ ດຽວເຮົາຊິໄປເບິ່ງລອບໆກ່ອນຈັກບາດໜຶ່ງນະ ເບິ່ງລອບໆເດີ. ອັນນີ້ຄືສວນຈະຕຸຈັກເນາະ. ໂອ້ ສຸດຍອດເລີຍພີ່ນ້ອງ. ນີ້ ເບິ່ງວິວຂ້າງໜ້າຂ້າງຫຼັງກໍມີ.